ປະຊາຊົນລາວໄດ້ຮັບປະໂຫຍດຈາກການສັກວັກຊີນກັນພະຍາດມາເປັນເວລາ 45 ປີ. ວຽກງານສັກຢາວັກຊີນແຫ່ງຊາດໄດ້ເລີ່ມໃນປີ 1979 ເຊິ່ງເລີ່ມມີຢາກັນພະຍາດພຽງແຕ່ຫົກຊະນິດ. ຕໍ່ມາໄດ້ເພີ່ມເປັນ 19 ຊະນິດ, ເຊິ່ງເຮັດໃຫ້ອັດຕາການເສຍຊີວິດຂອງເດັກອ່ອນ ແລະ ເດັກນ້ອຍຫຼຸດລົງຢ່າງຫຼວງຫຼາຍ. ວິໄສທັດຂອງພວກເຮົາໃນປີ 2030 ແມ່ນຈະຕ້ອງຫຼຸດຜ່ອນຈຳນວນເດັກນ້ອຍລຸ່ມ 5 ປີທີ່ເສຍຊີວິດໃຫ້ຕ່ຳກວ່າ 25 ຄົນຕໍ່ເດັກເກີດທີ່ມີຊີວິດ 1000 ຄົນ ແລະ ປັດຈຸບັນແມ່ນວ່າພວກເຮົາໃກ້ຈະບັນລຸເປົ້າໝາຍດັ່ງກ່າວແລ້ວ, ແຕ່ຍ້ອນສະພາບການເສດຖະກິດທີ່ຖົດຖອຍ ຈຶ່ງເຮັດໃຫ້ພວກເຮົາມີຄວາມຫຍຸ້ງຍາກທີ່ຈະບັນລຸໄດ້ຕາມເປົ້າໝາຍດັ່ງກ່າວ. ໃນຂະນະທີ່ ສປປ ລາວ ຂອງພວກເຮົາກຳລັງຫຼຸດພົ້ນອອກຈາກການຊ່ວຍເຫຼືອຂອງອົງການກາວີ ໃນວຽກງານໃຫ້ວັກຊີນກັນພະຍາດໃນເດັກເນາະ, ພວກເຮົາຕ້ອງພະຍາຍາມຮັກສາຄວາມຄືບໜ້າຂອງວຽກງານດັ່ງກ່າວໃຫ້ໝັ້ນຄົງຢູ່ ແລະ ພວກເຮົາສາມາດສຳເລັດຜົນໄດ້ດ້ວຍການດັດປັບຕາຕະລາງສັກຢາກັນພະຍາດທີ່ມີຢູ່ໃນປັດຈຸບັນນີ້ ໃຫ້ມີປະສິດທິພາບ, ປະສິດທິຜົນສູງ, ເຊິ່ງວິທີດັ່ງກ່າວນີ້ຈະຊ່ວຍໃຫ້ເຮົາສາມາດປະຢັດງົບປະມານ ຫຼືວ່າລາຍຈ່າຍໃນວຽກງານດັ່ງກ່າວລົງຢ່າງຫຼວງຫຼາຍ. ມັນມີຄວາມສຳຄັນ ແລະ ກໍຈຳເປັນທີ່ສຸດທີ່ພວກເຮົາຈະຕ້ອງເຮັດໃຫ້ເດັກນ້ອຍລາວທຸກຄົນໄດ້ຮັບວັກຊີນກັນພະຍາດຢ່າງທົ່ວເຖິງ, ໂດຍສະເພາະແມ່ນເດັກນ້ອຍທີ່ຢູ່ໃນກຸ່ມທີ່ວ່າທຸກຍາກ, ເນື່ອງຈາກວ່າກຸ່ມດັ່ງກ່າວນີ້ແມ່ນຍັງມີອັດຕາການຂາດສານອາຫານຍັງສູງ ແລະ ກະການເຂົ້າເຖິງການບໍລິການຮັກສາສຸຂະພາບ ກໍຍັງມີຄວາມຫຍຸ້ງຍາກຢູ່. ກ່ອນທີ່ວັກຊີນປ້ອງກັນພະຍາດປອດອັກເສບນິວໂມໂຄຄັສຈະໄດ້ນຳໃຊ້ໃນ ສປປ ລາວ, 20% ຂອງເດັກນ້ອຍທີ່ນອນປິ່ນປົວໃນໂຮງໝໍ ແມ່ນມີສາເຫດມາຈາກອັກເສບປອດ ແລະ ກໍເປັນໜຶ່ງສາເຫດຫຼັກທີ່ພາໃຫ້ເດັກນ້ອຍເສຍຊີວິດ. ໜຶ່ງສ່ວນສາມຂອງການເສຍຊີວິດເຫຼົ່ານັ້ນ ສາມາດປ້ອງກັນໂດຍການໃຫ້ວັກຊີນກັນພະຍາດນິວໂມໂຄຄັສ, ຊຶ່ງຍັງສາມາດປ້ອງກັນພະຍາດຮ້າຍແຮງອື່ນໆໄດ້ອີກ ເຊັ່ນ ຊຶມເຊື້ອເລືອດ ແລະ ອັກເສບສະໝອງ. ອັກເສບປອດສາມາດປິ່ນປົວດ້ວຍການໃຊ້ຢາຕ້ານເຊື້ອ ແລະ ອອກຊີເຈນ. ອອກຊີເຈນລາຄາແພງຫຼາຍສຳລັບໂຮງໝໍ ແລະ ຄອບຄົວຄົນເຈັບ ແລະ ກໍຍັງມີຄວາມສຳຄັນຕໍ່ການລອດຊີວິດຂອງເດັກຈຳນວນໜຶ່ງ. ພາຍຫຼັງນຳໃຊ້ວັກຊີນດັ່ງກ່າວໃນປີ 2013 ການສຶກສາຫຼາຍອັນຢູ່ໂຮງໝໍ ແລະ ຢູ່ຊຸມຊົນໃນ ສປປ ລາວ ພົບວ່າວັກຊີນດັ່ງກ່າວມີປະສິດທິຜົນຫຼາຍ. ວັກຊີນປ້ອງກັນອັກເສບປອດນິວໂມໂຄຄັສ ແມ່ນວັກຊີນທີ່ແພງທີ່ສຸດໃນຕາຕະລາງສັກຢາກັນພະຍາດແຫ່ງຊາດ, ແຕ່ກໍມີວັກຊີນຊະນິດທີ່ລາຄາຈັບຕ້ອງໄດ້ ຊຶ່ງໃຫ້ການປ້ອງກັນຄ້າຍຄືກັບວັກຊີນທີ່ໃຊ້ຢູ່ໃນປັດຈຸບັນ. ໃນເດືອນມີນາ 2020 ກະຊວງສາທາລະນະສຸກໄດ້ນຳເອົາວັກຊີນ HPV ເຂົ້າໃນຕາຕະລາງສັກຢາກັນພະຍາດແຫ່ງຊາດ, ເຊິ່ງໄດ້ຮັບການສະໜັບສະໜູນຈາກກາວີ, ອົງການພັນທະມິດວັກຊີນກັນພະຍາດ. ມະເຮັງປາກມົດລູກເປັນສາເຫດຕົ້ນຕໍທີ່ມີຜົນກະທົບຕໍ່ແມ່ຍິງ. HPV ວັກຊີນສາມາດປ້ອງກັນມະເຮັງປາກມົດລູກໄດ້ເຖິງ 90% ໃນຜູ້ຍິງເຫຼົ່ານີ້. ມາເຖິງປັດຈຸບັນນີ້ ອົງການອະນາໄມໂລກໄດ້ແນະນຳໃຫ້ມີການສັກຢາວັກຊີນ HPV ເຂັມດຽວ, ຍ້ອນວ່າໄດ້ມີການຄົ້ນພົບວ່າຢາດັ່ງກ່າວເຮັດໃຫ້ມີປະສິດທິພາບສູງ. ດັ່ງນັ້ນ, ໃນຫຼາຍໆປະເທດທົ່ວໂລກນີ້ຈຶ່ງຫັນຈາກສອງເຂັມມາເປັນເຂັມດຽວ. ເນື່ອງຈາກວ່າປະມານໜຶ່ງສ່ວນສາມຂອງປະຊາກອນລາວຂອງພວກເຮົາແມ່ນມີອາຍຸຕ່ຳກວ່າ 15 ປີ, ສະນັ້ນການໃຫ້ວັກຊີນກັນພະຍາດໃນເດັກນ້ອຍ ຈຶ່ງເປັນການລົງທຶນດ້ານສາທາລະນະສຸກທີ່ມີຄວາມຄຸ້ມຄ່າ ແລະ ກະມີປະສິດທິຜົນທີ່ດີທີ່ສຸດ. ເຖິງແມ່ນວ່າພວກເຮົາຈະມີສະພາບການດ້ານການເງິນທີ່ວ່າທ້າທາຍ, ພວກເຮົາຈະຕ້ອງໄດ້ພະຍາຍາມເຮັດໃຫ້ວຽກງານໃຫ້ວັກຊີນກັນພະຍາດໃນເດັກນີ້ດຳເນີນຕໍ່ໄປໄດ້ ແລະ ພວກເຮົາຈະຕ້ອງຮູ້ຈັກໝູນໃຊ້ວັກຊີນທີ່ຜະລິດອອກມາໃໝ່, ລວມທັງເທັກໂນໂລຊີຕ່າງໆທີ່ພັດທະນາອອກມາໃໝ່ ເພື່ອເຮັດໃຫ້ຄຸນນະພາບຊີວິດຂອງປະຊາຊົນລາວເຮົາມີຄວາມແຂງແຮງ ແລະ ກະເຮັດໃຫ້ສະພາບການພັດທະນາທາງດ້ານເສດຖະກິດສັງຄົມມີຄວາມມັ່ງຄັ່ງສົມບູນ.